ເນາະ ເພາະວ່າຈະເຮັດຂົວຂ້າມ ໃສ່ຍ່າງທ່ຽວ ຫຼືວ່າລົດມາ. ພີ່ນ້ອງເພິ່ນໄປອາບນ້ຳຢູ່ຫ້ວຍລຸ່ມມາພີ່ນ້ອງ. ໄປສວນນີ້ ເພິ່ນຈະບັກເສັ້ນທາງຂຶ້ນໄປພີ່ນ້ອງ ບັກເສັ້ນທາງຂຶ້ນໄປເລີຍ ບັກເສັ້ນທາງຂຶ້ນໄປພຸ້ນ. ເມືອງນີ້ກໍຈະມີແຕ່ພູແຕ່ຜາເນາະພີ່ນ້ອງ. ຫາບ່ອນພຽງນີ້ຊິປຸກເຮືອນນີ້ກໍຄ່ອນຂ້າງວ່າຍາກ. ຕົງນັ້ນກໍຈະແມ່ນເສັ້ນທາງທີ່ບ່າວເສິກມາແຕ່ເມືອງເນາະ ມາແຕ່ເມືອງຈະລົງມາ. ນີ້ຄືບ້ານຫ້ວຍສະຫຼອດ ເມືອງໄຊສະຖານ ແຂວງໄຊຍະບູລີພີ່ນ້ອງ. ເລົ້າເຂົ້າເຂົາຈະປຸກລຽບຕາມແຄມຕາຝັ່ງເນາະພີ່ນ້ອງ. ຫົນທາງເຂົ້າພາຍໃນບ້ານກໍຈະເປັນລັກສະນະແບບນີ້ເນາະພີ່ນ້ອງ. ຈະເຮັດຫົນທາງໃຊ້ແຕ່ລົດຈັກເນາະ ລົດຈັກທ່ຽວ. ຈະມີສວນໝ້ຽງ ປູກໝ້ຽງນຳພ້ອມເນາະພີ່ນ້ອງ. ຊາວບ້ານເຂົາຈະປູກໝ້ຽງ. ນີ້ເລົ້າເຂົ້າ ເລົ້າເຂົ້າກໍຈະປຸກປະໄວ້ແນວນີ້ເລີຍ ບໍ່ໄດ້ເສຍເນາະ ບໍ່ລັກຂອງກັນ. ແຕ່ອັນນັ້ນກໍຈະປຸກເຜືອກເນາະພີ່ນ້ອງ. ອັນນີ້ແມ່ນຈຸດລຸ່ມ. ບັນຍາກາດດີ ວິວງາມພີ່ນ້ອງ. ຂົວເນາະ ຂົວຈະເຮັດຂົວຂ້າມ ໃສ່ຍ່າງທ່ຽວ ຫຼືວ່າລົດຈັກທ່ຽວກໍໄດ້ພີ່ນ້ອງ. ຈະມີແຕ່ພູແຕ່ຜາເນາະພີ່ນ້ອງ. ປຸກເຮືອນຢູ່ຫ້ອຍຕາມຕາຝັ່ງ ຫຼືວ່າຕາມຕະລິ່ງເນາະພີ່ນ້ອງ. ປ່າຕາມດົງເລີຍພີ່ນ້ອງ.ນີ້ກໍຈະແມ່ນເລົ້າເຂົ້າຂອງຊາວບ້ານທີ່ເພິ່ນມາປຸກລວມກັນໄວ້ເນາະ ປຸກລຽນກັນປະໄວ້ ເປັນຈຸ້ມກັນປະໄວ້ ເພາະວ່າສ່ວນຫຼາຍກໍຈະບໍ່ລັກຂອງກັນ ບໍ່ເສຍເນາະພີ່ນ້ອງ ບໍ່ເສຍ. ນີ້ ມັນກໍຈະປຸກປະໄວ້. ມັນກໍຮອດຍາມວ່າເຂົາຢູ່ເຮືອນ ເຂົາຊານຢູ່ເຮືອນໝົດ ກໍຈະເອົາເປ້ອອກໄປຂີ່. ເພິ່ນກໍຈະມີຈຸດໜຶ່ງ ບ້ານໜຶ່ງ ເປັນຄອບຄົວທີ່ເປັນເຮືອນຫຼັງທີ່ປຸກຫ່າງໆກັນໄວ້ເນາະ. ອັນນີ້ຈະແມ່ນເສັ້ນທາງທີ່ເຂົາຂຸດ ຊາວບ້ານເຂົາຂຸດ ຂຸດໄປໄຮ່ໄປສວນ ໄປໄຮ່ເຂົ້າເນາະພີ່ນ້ອງ. ຢູ່ທາງເບື້ອງລຸ່ມຂອງບ້ານກໍຈະມີເຮືອນຫຼາຍຫຼັງເນາະ ປຸກລຽນກັນຕາມລຽບແຄມຫ້ວຍ ຫຼືວ່າຫ້ວຍສະຫຼອດ ບ້ານຫ້ວຍສະຫຼອດນີ້ເນາະ ເນາະ. ໄປຫຍັງມາ? ຮະ? ອາບນ້ຳມາ. ພີ່ນ້ອງເພິ່ນໄປອາບນ້ຳຢູ່ຫ້ວຍລຸ່ມມາພີ່ນ້ອງ. ອາບນ້ຳໄປຊອກຢູ່ຫາກິນຕາມຫ້ວຍລຸ່ມ. ມັນກໍຈະແມ່ນຄອກງົວເນາະ ຄອກງົວ ຄອກໝູຂອງຊາວບ້ານທີ່ໄປລ້ຽງຢູ່ແຄມຫ້ວຍ ໃກ້ກັບບ້ານ ຫຼືວ່າໃກ້ກັບເຮືອນນີ້ເນາະ. ລຸ່ມຈະເປັນຫ້ວຍເນາະ. ນີ້ຈະແມ່ນເສັ້ນທາງໄປໄຮ່ໄປສວນຂອງຊາວບ້ານນີ້. ໄວໜຸ່ມໄວລຸ້ນຈະເອົາລົດຈັກເນາະ ຜູ້ເຖົ້າຈະແມ່ນຍ່າງ ຍ່າງໄປໄຮ່ໄປສວນນີ້. ເພິ່ນຈະບັກເສັ້ນທາງຂຶ້ນໄປພີ່ນ້ອງ ບັກເສັ້ນທາງຂຶ້ນໄປເລີຍ ບັກເສັ້ນທາງຂຶ້ນໄປພຸ້ນ. ເມືອງນີ້ກໍຈະມີແຕ່ພູແຕ່ຜາເນາະພີ່ນ້ອງ. ຫາບ່ອນພຽງໃນຊິປຸກເຮືອນນີ້ກໍຄ່ອນຂ້າງວ່າຍາກ ຕ້ອງໄດ້ຂຸດ ອາໄສຈົກ ຫຼືວ່າສວນຂຸດ ເພື່ອປັບໃຫ້ມັນພຽງ ເພື່ອຈະໄດ້ປຸກເຮືອນຢູ່ເນາະ. ຫຼາຍຄອບຄົວກໍຈະເຮັດແບບນັ້ນພີ່ນ້ອງ. ບ້ານເຂດນີ້ ຊົນນະບົດເຂດນີ້ເຂົາເຮັດຕາມລຽບຕາມຕາຝັ່ງເນາະ ລຽບໄປຕາມຕາຝັ່ງເທິງ ຈຸດເທິງ ຈະເຫັນໄກໆພຸ້ນພີ່ນ້ອງ ຢູ່ກອງພູເນາະພີ່ນ້ອງ. ອັນນັ້ນກໍຈະເປັນເສັ້ນທາງທີ່ບ່າວເສິກມາແຕ່ເມືອງເນາະ ມາແຕ່ເມືອງຈະລົງມາ